ບອກສອນໃຫ້ປະຢັດແຕ່ການເງິນດີ. ຫ້າວິທີຄິດແບບຊາວສະວິດ. ເຄີຍສົງໄສບໍ່ ເປັນຫຍັງປະເທດສະວິດເຊີແລນ ທີ່ເປັນພຽງປະເທດນ້ອຍໆ ຈຶ່ງຮັ່ງມີຕິດອັນດັບໂລກ, ມີມະຫາເສດຖີກວ່າ 91 ຄົນ ແລະ ມີຄວາມມັ່ງຄັ່ງລວມກວ່າ 240 ພັນລ້ານໂດລາ? ຄວາມລັບຢູ່ທີ່ໄມເຊັດການເງິນທີ່ຖືກປູກຝັງຕັ້ງແຕ່ນ້ອຍ, ທີ່ບໍ່ແມ່ນພຽງແຕ່ບອກໃຫ້ປະຢັດອົດອອມ, ແຕ່ຄືການເຂົ້າໃຈມູນຄ່າ ແລະ ຄຸນນະພາບ. ວິທີຄິດເຫຼົ່ານີ້ຈະມີຫຍັງແດ່ທີ່ພວກເຮົາສາມາດນຳເອົາມາປັບໃຊ້ໄດ້ກັບຕົນເອງ? ມື້ນີ້ນ້ຳອົບຈະມາສະຫຼຸບໃຫ້ຟັງ. ໜຶ່ງ, ຊື້ເຄື່ອງບໍ່ແມ່ນຍ້ອນລາຄາຖືກ, ແຕ່ຕ້ອງຄຸ້ມຄ່າ. ໂຮງຮຽນຢູ່ສະວິດຈະບໍ່ຫ້າມ, ແຕ່ຈະສອນໃຫ້ຄິດໄດ້ວ່າ ສິ່ງທີ່ຕ້ອງຊື້ມາມັນຄຸ້ມຄ່າບໍ່? ຖ້າສົມມຸດວ່າເຄື່ອງທີ່ລາຄາແພງກວ່າ ແຕ່ຄຸນນະພາບດີ ແລະ ຈະສາມາດໃຊ້ໄດ້ໃນໄລຍະຍາວ ກໍຈະດີກວ່າລາຄາຖືກ ແຕ່ໃຊ້ໄດ້ພຽງແຕ່ຄັ້ງດຽວ. ເດັກນ້ອຍຈຶ່ງເລືອກເຄື່ອງຂອງທີ່ຄຸ້ມຄ່າ ເຖິງວ່າລາຄາສູງ. ສອງ, ຖ້າຢາກປະຢັດເງິນ ໃຫ້ປະຢັດເວລາດີກວ່າ. ຄົນສະວິດຈະສອນລູກວ່າເງິນຊື້ເວລາບໍ່ໄດ້, ພວກເຂົາຈຶ່ງໃຫ້ຄວາມສຳຄັນກັບການຈັດການເວລາຫຼາຍກວ່າການປະຢັດເງິນ, ເພາະເວລາຄືຊັບພະຍາກອນທີ່ຫາຍາກທີ່ສຸດ. ສາມ, ສອນລູກໃຫ້ອອມເງິນ, ແຕ່ເປົ້າໝາຍຕ່າງກັນ. ພວກເຂົາຈະບໍ່ບອກວ່າຕ້ອງອອມເງິນທຸກມື້, ແຕ່ໃຊ້ການຈູງໃຈແທນ, ເຊັ່ນ ໃຫ້ລາງວັນເມື່ອເກັບອອມເງິນໄດ້ຕາມເປົ້າໝາຍ, ເພາະຖ້າບັງຄັບ ເດັກອາດຈະຮູ້ສຶກບໍ່ມັກການເກັບອອມເງິນ ແລະ ຈະເຮັດໃຫ້ໃຊ້ຈ່າຍເງິນຟຸມເຟືອຍເມື່ອມີໂອກາດ. ສີ່, ສອນໃຫ້ຄຳນວນການໃຊ້ເງິນເມື່ອມີຄວາມຮັກ. ເດັກນ້ອຍສະວິດຮຽນຮູ້ຕັ້ງແຕ່ນ້ອຍວ່າ ການມີຄວາມຮັກ, ການມີຄອບຄົວ ຕ້ອງໃຊ້ເງິນ ບໍ່ວ່າຈະເປັນຄ່າເຊົ່າເຮືອນ, ຄ່າອາຫານ ແລະ ອື່ນໆ. ສິ່ງນີ້ເຮັດໃຫ້ພວກເຂົາເຂົ້າໃຈພໍ່ແມ່ຫຼາຍຂຶ້ນ ວ່າຕ້ອງແບກຮັບຄ່າໃຊ້ຈ່າຍໜັກສ່ຳໃດ ແລະ ຜົນລັບທີ່ໄດ້ເກີນຄາດ ພົບວ່າ ບັນຫາການຖືພາຂອງໄວໜຸ່ມໃນສະວິດເຊີແລນຕ່ຳຫຼາຍ ແລະ ພວກເຂົາຄຳນຶງເຖິງສິ່ງທີ່ຕ້ອງຮັບຜິດຊອບຫຼາຍຂຶ້ນ. ຫ້າ, ສອນເລື່ອງການເງິນກັບການວາງແຜນອາຊີບ. ເດັກສະວິດຮຽນຮູ້ເລື່ອງພາສີ, ບຳນານ ແລະ ລາຍໄດ້ແຕ່ລະອາຊີບຕັ້ງແຕ່ຮຽນ, ເຮັດໃຫ້ພວກເຂົາເລືອກອາຊີບທີ່ສອດຄ່ອງກັບເປົ້າໝາຍຊີວິດ, ວາງແຜນການເງິນໄລຍະຍາວ. ນີ້ຄືເຫດຜົນທີ່ສະວິດເຊີແລນມີອັດຕາການວ່າງງານທີ່ຕ່ຳທີ່ສຸດໃນເອີຣົບ. ເຮົາຈະເຫັນໄດ້ວ່າຄົນສະວິດເຊີແລນບໍ່ໄດ້ສອນໃຫ້ປະຢັດ, ແຕ່ສອນໃຫ້ຄິດເປັນຕັ້ງແຕ່ນ້ອຍ. ວິທີການເງິນດີໆແບບນີ້ ພວກເຮົາທຸກຄົນກໍໃຊ້ໄດ້. ໃຜນຳເອົາໄປປັບໃຊ້ແລ້ວໄດ້ຜົນແນວໃດ, ສາມາດມາອັບເດດໃຫ້ຟັງໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.